ທັກທາຍເດີພີ່ນ້ອງ ທັກທາຍສະບາຍດີກັນຕອນບ່າຍໂມງ ແດດຈ້າໆ ແດ່ຈັກໜ້ອຍເນາະ. ກຳລັງເດີນທາງອອກທາງນອກ ບ່າວລີກໍໄດ້ ກຳລັງເບິ່ງຄລິບບໍ່ຕຽງເນາະ ພາແມ່ໄປຫາໝໍຢູ່ພີ່ນ້ອງເອີຍ. ເຂົ້າໂຮງບານອີກແລ້ວ. ບ່າວລີຊິມາຊື້ອັນນີ້ກ່ອນພີ່ນ້ອງ ມາຊື້ຕູ້ເຢັນ ມາຊື້ຕູ້ເຢັນໄປໃຫ້ນ້ອງຄົນໜຶ່ງເນາະ. ມີລຸ້ນອີກແລ້ວພີ່ນ້ອງເນາະ ບອກບໍ່ໄດ້ອີກແລ້ວ ເພາະວ່າດຽວເພິ່ນຊິຮູ້ອີກ. ຊື້ຕູ້ເຢັນໄປໃຫ້ນ້ອງຄົນໜຶ່ງ ດຽວຕິດຕາມຊົມນຳກັນ. ບ່າວລີເອງກະດຽວຊິມາຈັດແຈງວຽກງານ ແຕ່ຊ່ວງແລງໆ ຊິຂ້າມໄປນຳແມ່ພີ່ນ້ອງ ໄປເບິ່ງແມ່ກ່ອນ ແມ່ເຂົ້າໂຮງແພດໂຮງໝໍອີກແລ້ວນະພີ່ນ້ອງເນາະ. ດຽວຊິມາແວ່ຊື້ຕູ້ເຢັນໄປໃຫ້ນ້ອງຄົນໜຶ່ງ ຈັ່ງຊິແລ່ນຂ້າມໄປນອນຢູ່ມຸກນຳແມ່ພຸ້ນແຫຼະ ແມ່ເພິ່ນນອນໂຮງບານ. ບ່າວຕຽງ ອັນ ຄາພາຂ້າມໄປແລ້ວເນາະ ສົ່ງຫາບ່າວຕຽງຢູ່. ບ່າວຕຽງບອກວ່າຊ່ວງແລງຈັ່ງມາກໍໄດ້ ບໍ່ເປັນຫຍັງວ່າຊັ້ນ. ເພິ່ນກໍຂຶ້ນນອນໂຮງແພດໂຮງໝໍຄັກແນ່ແລ້ວ ມີແຕ່ໄປຢູ່ນຳມືແພດມືໝໍ ພີ່ນ້ອງເນາະ. ເບິ່ງກ່ອນເດີ ມີບໍ່ເດ້ຕູ້ເຢັນຮ້ານສາວຕາ ຄືບາງໆແທ້. ບໍ່ມີຊອດສີໃຫ້ເລືອກຊ້ຳບໍ່ຈັກ. ມາເບິ່ງຕູ້ເຢັນຮ້ານສາວນ້ອຍນີ້ແຫຼະພີ່ນ້ອງເອີຍ ຊິໄປໃຫ້ນ້ອງເພິ່ນ ນ້ອງຄົນໜຶ່ງ. ຈັກໃຜຊິມີໂຊກລະ ຕິດຕາມນຳກັນເນາະ. ເບິ່ງມັນຄືຕູ້ເຢັນບາງໆແທ້ໆ. ໂອເຄ ພີ່ນ້ອງ ມາເບິ່ງຮ້ານເຈ້ເຮົາກ່ອນ ຮ້ານສາວນ້ອຍນີ້ແຫຼະ ເພາະວ່າບ່າວລີໄປເບິ່ງຢູ່ອີກຮ້ານໜຶ່ງ ເພິ່ນບອກວ່າມັນບໍ່ມີເບິດວ່າຊັ້ນດອກ. ເພິ່ນຍ້າຍມາຢູ່ພີ້ເບິດແລ້ວ ຮ້ານສາວນ້ອຍເຮົາພີ້. ຕູ້ເຢັນ ໂທລະທັດ ພັດລົມ ເຄື່ອງໃຊ້ໄຟຟ້າທຸກຊະນິດ ຄົບວົງຈອນຢູ່ພີ້ເລີຍເນາະພີ່ນ້ອງເນາະ. ນິໄສ ມີຢູ່ ໂອ້ ມີຮອດທີ່ນົງທີ່ນອນ ອັນນີ້ຄົບບໍລິບູນ. ໂອເຄ ໄປ ມາພີ່ນ້ອງ ມາຮອດແລ້ວ. ອໍ ມີຮອດທີ່ຢູ່ທີ່ນອນບັດນີ້ເນາະ. ໂອເຄ ສະບາຍດີເດີ. ສະບາຍດີ. ເຈ້ເພິ່ນໄປໃສເຈ້? ເຈ້ບໍ່ພ້ອມ ເຈ້ບໍ່ພ້ອມເຂົ້າກ້ອງ. ສົນໃຈຕູ້ເຢັນຕົວໃດ? ຂໍນີ້ໃໝ່ແດ່. ອັນ ນ້ອງເພິ່ນບັດກຳຊັບມາວ່າຢາກໄດ້ສີແດງ. ສີແດງມັນຊິມີຊ່ຳໃດເນາະ ສີແດງເນາະ. ສີແດງບໍ່ອ້າຍ? ສີແດງ ເທົ່າທີ່ເຫັນ ມີຕົວດຽວຊ້ຳບໍ່ຈັກ. ແມ່ນ ມີສີແດງ ແຕ່ບໍ່ແມ່ນໄຮເອີຕົວນີ້ອ້າຍ. ໄຮເອີ ແມ່ນຫຍັງກໍ ໄຮເອີ ຄວາມໝາຍວ່າມັນດີບໍ່? ຍີ່ຫໍ້ດີຫຼືຈັ່ງໃດ? ຕົວນີ້ເປັນລຸ້ນເຂົານິຍົມອ້າຍ. ອໍ ເປັນລຸ້ນເຂົານິຍົມເລີຍຕົວນີ້ ສີ ໂອເຄ ຂາຍດີເປັນພິເສດ. ໂຕນີ້ຫຼຸດໃຫ້ອ້າຍຢູ່ ເບິ່ງເດີ ດຽວເຮົາເບິ່ງ 4,000 ເທົ່າໃດວະ? ດຽວເຮົາເຊັກລາຄາຄືນໃຫ້ເດີອ້າຍ. ສາວເພິ່ນຈັບກ້ອງໃຫ້ພີ່ນ້ອງເອີຍ. ເບິ່ງກ່ອນ ເທົ່າໃດ? ແຕ່ສີສ່ວນຫຼາຍບໍ່ຄ່ອຍມີສີແດງ. ນ້ອງຢາກໄດ້ສີແດງ ຢາກໄດ້ສີແດງ ດຽວເຮົາເບິ່ງໃຫ້. ຄັນສີແດງພັດເປັນລຸ້ນອື່ນ ຄືຊິໜ້ອຍເນາະ. ໂດຍ ພີ້ກໍໄດ້. ອັນນີ້ສີສົ້ມ ອັນນີ້ ສີຂຽວ ແດງແບບນ້ອຍໆນີ້ເນາະ. ແມ່ນ ມັນຫາຊິນ້ອຍກວ່າອ້າຍ. ຊິເປັນລຸ້ນນີ້ ແອັບເປິ້ນ ເທົ່າໃດຕົວນີ້? 6.4 ຄິວ. ລອງເຊັກເບິ່ງກ່ອນ. ດຽວເດີ ຖາມເພິ່ນຄືນກ່ອນ. ສີແດງຕົວເລືອກໜ້ອຍເດ້. 6.4 ຕົວນີ້ກໍແມ່ນເດ້ ຕົວນີ້ກໍແມ່ນເດ້. ໂດຍ ແດງຄືກັນ. ປະຢັດໄຟເບີ 5 ເບີ 5 ເບີ 5 ເບິດເລີຍພີ່ນ້ອງເອີຍເນາະ. ເຈ້ບໍ່ພ້ອມເຂົ້າກ້ອງ. ແມ່ນ ໂອ້ ເທົ່າໃດ ຫຼັກ 4 ບໍ່ ຫຼືຫຼັກ 5? 6.3 ອັນນີ້ ໂຕນີ້ຊິແພງກວ່າໄຮເອີອ້າຍ. ໂຕນີ້ 5,990. ໂອ້ 5,000 ພຸ້ນ. ໂດຍ ມັນຊິ 6,000 ພຸ້ນ. ໂດຍ. ໂອເຄ ແລະ ໂຕໄຮເອີ ອັນນີ້ສອງຊັ້ນ. ໂອເຄ ຮູ້ລາຄາບໍ່ໂຕນີ້ ໂຕສອງຊັ້ນນີ້? ດຽວຖາມເພິ່ນຄືນເດີ ໂອເຄ ແປັບໜຶ່ງ ແກະລາຄາອອກ. ໂຕນີ້ ນ້ອຍ ແຕ່ວ່າສອງຊັ້ນ ພີ່ນ້ອງເອີຍ ແມ່ນ ໂຕນີ້ ຈັກວ່າຄັກກວ່າບໍ່ຈັກ. ດຽວເຮົາເບິ່ງຈັກຄິວ. ໂຕນີ້ຄືບໍ່ມີຕິດຄິວອະ ເດ້ 6.4 ຄິວ. ໂອ້ ນີ້ເດ້ເນາະ 6.4 ຄິວ. ເທົ່າໃດໂຕນີ້? ອ່ະ ຖາມເບິ່ງ. ໂດຍ ດຽວເພິ່ນແຈ້ງລາຄາມາ. ໃນໂຕເຮົາກິນນີ້ເດ້. ໂຕໜ້າເປັນ 6,990 ອ້າຍ. 7,000 ເນາະ. ໂດຍ ໂຕນີ້ເດ້? ໂຕນີ້ 5,000 ປາຍ ໂຕນີ້ດຽວເຮົາເບິ່ງໃຫ້ 6.3 ໄຮເອີ 6.3 ມີທີ່ນອນ ມີຫຍັງເຂົ້າມາໃໝ່ ມີຄົບເບິດເລີຍອ້າຍ ມີລາຄາໂປເດີ. ໂອເຄ ດຽວເຮົາຫຼຸດໃຫ້ເປັນພິເສດ. ໂອເຄ ໂອເຄ ໂຕນີ້ເທົ່າໃດເຈ້? ຢູ່ບໍ່ ທາງຫຼັງກ້ອງກໍໄດ້ ບໍ່ເປັນຫຍັງ. ບໍ່ຕ້ອງເຂົ້າກ້ອງ. ຊິຫຼຸດເທົ່າໃດ? ລາຄາໂປພິເສດ. ໂຕນີ້ບໍ່? ໄຮເອີ 6.3 ໄຮເອີ ລາຄາໂປໃຫ້ເພິ່ນ. ລາຄາໂປໃຫ້ອ້າຍ ໂດຍ 4,900 ກໍໄດ້. 4,900 ເນາະ. ໂດຍ ຫາມັນບໍ່ມີສີແດງອ້າຍ ມັນມີສີຂຽວ ແລ້ວກະສີເທົາ. ໃນກ້ອງກໍສີເທົາ. ແມ່ນ ໂຕ ສີແດງໜ້າຈະບໍ່ມີ. ໂຕສອງຊັ້ນ ຖາມ ເອັດ ຊິໜ້ອຍຊິໄດ້ເຂົ້າກ້ອງກັບເອລີເດ້. ໂອເຄ ບໍ່ ໂຕນີ້ນ້ອຍນີ້ນະ ໂຕນີ້ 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 ເດີ ໂຕນີ້ນ້ອຍນີ້. ຈັກຄິວອັນນີ້? ເບິ່ງເອົາເບິ່ງ ເຈົ້າເບິ່ງກໍໄດ້ ເດ້ໄວ້ແລ້ວ. 8.5 8.5 ຄິວ. 8.5 ຄິວເຮີ້ຍ. ໂຕນີ້ 4,900 ພີ່ນ້ອງເອີຍ. ໂດຍ ລາຄາໂປໃຫ້ເປັນພິເສດເລີຍ. ມີທີ່ຢູ່ທີ່ນອນ ມີເບິດເນາະ ຕູ້ຊົງຕູ້ແຊ່ເພິ່ນເຕັມອາດລາດຢູ່. ໄອ້ຜ້າຫົ່ມມີເບິດເນາະ ທີ່ນອນ ໝອນມຸ້ງ ທີ່ນອນ ໂທລະທັດ ມີພັດລົມ ທັບເປີ ມີຄົບນະພີ່ນ້ອງ ເຄື່ອງໃຊ້ໄຟຟ້າເພິ່ນ. ມືມັນຮົ່ວ. ໂອເຄ ເທົ່າໃດ? ເອີ 8.5 ຄິວ ແປັບໜຶ່ງເດີ. ຄວາມໝາຍວ່າຖ້າມັນຕ່າງກັນບໍ່ຫຼາຍ ຢາກໄດ້ໂຕ ໄດ້ໂຕສອງຊັ້ນນະ. ໂດຍ ອັນສອງຊັ້ນນີ້ ລາຄາໂຕນີ້ຊິໂອເຄ ໂຕນີ້ 9,999 ບາດ. ໂອ້ ເປັນເຄິ່ງໆ ພຸ້ນໄດ໋ເນາະ ເຮີ້ຍເນາະ. 10,000 ຊະ ເວົ້າງ່າຍໆ ກໍໄດ້ ແຕ່ວ່າໄດ້ສອງຊັ້ນໂຕນະພີ່ນ້ອງ. ສີໃດງາມເຈົ້າວ່າ? ສຳລັບເຮົາບໍ່? ສຳລັບໂຕນີ້ ຄັນໂຕນີ້ເຮົາມັກສີນີ້ໄດ໋ ແບບມັນສະບາຍຕາດີເວລາແນມນະ. ເບິ່ງ ໂຕນີ້ແຫຼະ 6.3 ຄິວ ບໍ່ແມ່ນ ແມ່ນບໍ່ອ້າຍ? 6.6 6.6 ຄິວ ໄຮເອີ 6.6 ຄິວ ພີ່ນ້ອງເອີຍ ກະໃຫຍ່ພໍສົມຄວນຢູ່. ໂຕນີ້ເປັນລຸ້ນນິຍົມເລີຍອ້າຍ ຂາຍດີເລີຍ. ໂຕນີ້ໃຊ້ເອງບໍ່? ບໍ່ແລ້ວ ຊື້ໄປໃຫ້ ຊື້ໄປຊ່ອຍເຂົາເຈົ້າຄືເກົ່າຫັ້ນແຫຼະ. ໂອ້ ຂອງເຮົາຍັງຢູ່ ຍັງບໍ່ທັນຕາຍ. ຊື້ໃນຮ້ານແຕ່ມາພຸ້ນແຫຼະ 2-3 ປີແລ້ວ. ອັນດຽວກັນບໍ່? ໂດຍ ອັນດຽວກັນອ້າຍ ແມ່ນບໍ່? ໄຮເອີຄືກັນ. ຄືຮິຕາຊີ ຫຼື LG ເຮົາຍັງມີໂຕໃຫຍ່ໂຕນີ້. ແມ່ນ. ເພິ່ນຢາກໄດ້ເປັນສີແດງ ແຕ່ວ່າເຮົາບັດບໍ່ມີຊ້ຳ. ຢ່າດອກ ເອົາໂຕນີ້ກໍໄດ້ ເອົາສີນີ້ກໍໄດ້ ເອົາໂຕເປັນຫໍ່ນີ້. ໂດຍ ໂດຍ ດຽວເຮົາຈັດໃສ່ກ່ອງ. ເອົາໂຕນີ້ກໍໄດ້ ບໍ່ເປັນຫຍັງ. ໂຕໃໝ່ໃນກ່ອງນີ້ເລີຍ. ໂອເຄ ໂອເຄ ແລະ ລອງຟືນລອງໄຟໃຫ້ເຮົາແດ່. ໂດຍ ໄດ້ອ້າຍ ດຽວເຮົາລອງໃຫ້. ໂອເຄ ອອກມາເບິ່ງທາງນອກພີ້ຈັກໜ່ອຍ ພີ່ນ້ອງ ມີຫຼາຍຢ່າງ ມີຫຼາຍຢ່າງຢູ່ ມີທີ່ນອນ ມີທັອບເປີ. ໃນເຮືອນນະ ເພິ່ນຢາກໄດ້ໂຕນີ້ ໂຕນີ້. ໂອ້ ນ້ຳຮ້ອນນ້ຳເຢັນ ເຮີ້ຍ ນ້ຳຮ້ອນນ້ຳເຢັນ. ໂຕນີ້ກໍມີຫຼາຍລາຄາ ໂຕ 2,000 ປາຍກໍມີ. ໂຕນີ້ເຮົາເຮັດໂປໃໝ່ໄປເລີຍ ຄື 2,990 ບາດ ລາຄາເລີ່ມຕົ້ນ. ໂຕໃດ ໂຕໃດດີໆ ນີ້? ຖ້າຄົນນິຍົມໃຊ້ທົ່ວໄປນະ ແມ່ນສະແຕນດາດ ແຕ່ວ່າເຮືອນເພງບ້ານເຮົານະ ໂຕນີ້ ສະແຕນດາດ. ໂດຍ ໂດຍ ໂດຍ. ໂຕນີ້ກໍຊິລາຄາສູງກວ່າໄປແດ່ 4,000 ປາຍກໍມີ. ເທົ່າໃດກໍໂຕນີ້? ໂຕນັ້ນ 2,990 ບາດ. ຈາກແຕ່ກ່ອນເຮົາເຄີຍຂາຍ 3,300 3,200. ຈັດໂປພິເສດແລ້ວເນາະເຮີ້ຍ. ແມ່ນ. 3,000. ດຽວວ່າເອີ້ນວ່າໂປລ້າງສະຕັອກ. ໂອເຄ ໂອເຄ ເອົາໄວ້ມື້ໜ້າໂຕນະ. ໂດຍ. ເອົາລອງຕູ້ເຢັນເຮົາກ່ອນ. ດຽວເຮົາໄປອັນນັ້ນໃຫ້. ສົນໃຈເສື້ອນອນກໍມາໄດ້ເດີ. ໃນກ່ອງເລີຍເນາະເຮີ້ຍເນາະ. ມັນມາຈາກ ກ່ອງທີ່ວ່າ ລີລີ ບໍ່ລອດແລ້ວຂ້ອຍວ່າ ກໍບໍ່ໄດ້ຕັດອອກໃຫ້ໄດ້. ບໍ່ຕ້ອງຕັດແດ່ລີ. ເທົ່າໃດທີ່ນອນ? ເອົາ ຣີວິວໃຫ້ນຳເລີຍ ເອົາ. ຖ້າມາຈາກຄລິບເບົາລີນີ້ ໂດຍ ໃຫ້ເລີຍ ລຸ້ນ 6 ຟຸດ ຢາງພາລາແທ້ 1,499 ບາດ. ອັນນີ້ໃດ? ໂຕນີ້ເປັນ 5 ຟຸດອ້າຍ ໂຕນີ້ 6 ຟຸດ. 4,000 ປາຍ 6 ຟຸດນະ ລາຄາ 4,000 ປາຍ. ໂຕນີ້ພັບ 999 ບາດ. ພັບງໍໄດ້. ເຂົາຂາຍກັນນີ້. ຂອງແທ້ບໍ່ນີ້ຫັ້ນນະ? ເລີຍ ໂດຍ. ຢາງພາລາແທ້. ພັບງໍໄດ້ເດ້ອ້າຍ ໂຕນີ້ນະ. ຮັບປະກັນ 10 ປີ. 6 ຟຸດ ແມ່ນ 4,000 999 ບາດ. ໂອເຄ ຮັບປະກັນ 10 ປີ. ໂດຍ. 10 ປີ. ໂອ້. ໂຕນັ້ນ ໂຕທາງຫຼັງ. ເຮົາຫາກະຊື້ຫວ່າງໜຶ່ງນີ້. ຊື້ແລ້ວນອນລືມເລີຍນະ ຮອດ 10 ປີ. 6,000 ປາຍນະ. ແຕ່ວ່າບໍ່ບອກລາວວ່າຮ້ານໃດ ແຕ່ຊື້ຢູ່ຮ້ານໜຶ່ງ ຊື້ຢູ່ຮ້ານໜຶ່ງ 6,000 ບາດ 6,000 ຖ້ວນນີ້ແຫຼະ. ເພິ່ນກໍວ່າ 10 ປີຄືກັນ 6 ຟຸດ ຢາງພາລາແທ້. ແລະໂຕນີ້ເດ? ໂຕນັ້ນ 3,990 ບາດ. ແທ້ຄືກັນບໍ່? ແມ່ນ. ເຮົາກຳໄລບໍ່ຫຼາຍ. ໂອເຄ ໂອເຄ ແລ້ວໂຕໃດປອມ? ຮະ ຫຼືວ່າແທ້ເບິດເລີຍ? ມັນເປັນຢາງພາລາປົນອ້າຍ. ບໍ່ແມ່ນປອມເນາະ. ໂດຍ. ປະສົມ ປະສົມຊະ. ແມ່ນ ຢາງພາລາປະສົມ. ໂຕໃດລາຄາຖືກໆແດ່? ໂຕຖືກໆນີ້ແມ່ນຢູ່ທາງໃນເລີຍ ມີ 899 ບາດ ແລ້ວກະ 1,000 ປາຍ ໂຕນີ້ 2,000 ປາຍ. ອັນໃຫຍ່ນີ້ໄດ໋. ແມ່ນ ບາງຄົນເຂົາຂາຍ 3,000 ປາຍເລີຍເດ້. 6 ຟຸດບໍ່? ແມ່ນ 6 ຟຸດ ໜາ 10 ເຊັນ. ໂອ້ ໂຕນີ້ຊິໜາກວ່າເດ້. ໜາແຮງ ພີ່ນ້ອງເອີຍ. ແຕ່ວ່າມັນ ຄວາມໝາຍວ່າມັນເປັນປະສົມ. ແມ່ນ ເປັນຢາງພາລາປະສົມ. ຢາງພາລາປະສົມໂຕນີ້. ມັນບໍ່ທົນຫັ້ນແຫຼະ ເອົາເວົ້າງ່າຍໆ. ໂຕທາງຫຼັງເບົາລີແຫຼະແມ່ນ ນອນໃຍ PE ບໍ ເອີ້ນສັງເຄາະນະ ລຸ້ນນີ້ ໂຕນີ້ລຸ້ນສັງເຄາະ. ລາຄາບໍ? ລາຄານີ້ແມ່ນລ້ານປາຍ. ເປັນເງິນກີບໂຕນີ້. ແມ່ນ ແຕ່ເອີ້ນເປັນລາຄາເງິນກີບກໍໄດ້ ເງິນບາດກໍໄດ້. ເທົ່າໃດເງິນບາດ? ເງິນບາດບໍ? ເບິ່ງເດີ ລອງຄູນໃຫ້. ມາຈັບກໍໄດ້ມາ ເຈົ້າມາພີ້ກໍໄດ້ ມາຢືນພີ້ກໍໄດ້. ໂອເຄ ເພິ່ນພາກສຽງກໍໄດ້. ໂຕນີ້ແມ່ນ 1,690 ບາດ. 1,600 90 ບາດ. ໂຕ 6 ຟຸດນີ້ແຫຼະ ມັນມີ 6 ຟຸດ 3 ຟຸດ ແຕ່ກໍຫຼຸດກັນປະມານ 100 ໜຶ່ງລົງມາ. ໂດຍ ໂຕທາງຂ້າງເບົາລີແຫຼະແມ່ນ ໂຕນັ້ນແຫຼະແມ່ນ ມີຫຼາຍ ໂອ້ຍ 899 ໂດຍ ຫຼາຍແຮງ. ອໍ ອັນນີ້ນອນຜູ້ດຽວເນາະ. ໂດຍ. ຄວາມໝາຍວ່າ ແມ່ນ ຫຼາຍ ນອນຄົນດຽວ. ໂດຍ. ໂຕນີ້ລະຊິສອງຄົນໄດ້ຢູ່. ແມ່ນ. ຫາໂຕນີ້ເບິ່ງຊົງນີ້. ໂດຍ. ຊິແມ່ນ 5 ຟຸດ. ໂອ້ ຫຼາຍ ເຂົ້າຫຼາຍ ຫຼາຍ ຫຼາຍຈົນແມ່ຄ້າເອງກໍຫຼົງ. ເສື້ອຜ້າ. ໂດຍ ມີເສື້ອຜ້າ. ຫາກໍເອົາລົງບໍ່? ໂດຍ. ເພາະວ່າ ສອງສາມມື້. ໂອເຄ ເພາະວ່າຊ່ວງໜຶ່ງຍັງບໍ່ທັນເຫັນເດ້ ພີ່ນ້ອງເພິ່ນເອົາ. ໂຕນີ້ 899 ບາດ. ໂຕພັບນີ້. ໂດຍ. 899 ອ້າຍ. 800 ກວ່າບາດໜຶ່ງ ພີ່ນ້ອງ ບໍ່ຮອດພັນຊ້ຳ. ທາງຫຼັງເບົາລີແຫຼະແມ່ນ 1,499. ຈັກຟຸດເຈ້ໂຕນີ້? 6 ຟຸດເດ້. 6 ຟຸດ. ນອນໄດ້ສອງຄົນ. ໂດຍ. ນ້ອຍລົງ ນ້ອຍລົງ ນ້ອຍລົງ. ແມ່ນ ໂຕນີ້ແຫຼະ ລຸ້ນດຽວກັນເລີຍ. ບໍ່ເຫັນ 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 ບໍ່ໃຫ້ເຫັນດອກ ບໍ່ໃຫ້ເຫັນດອກ. ໂດຍ. ໂອເຄ. ໂຕນີ້ແຫຼະ 1,499. ໂອ້ ຫຼາຍ ເຄື່ອງຫຼາຍແຮງ. ອໍ ເອົາເຂົ້າມາຫຼາຍດີໂລອັນນີ້. ໂດຍ. ພວກຄອບເປີລະແມ່ນ 670 ບາດ ເຂົາເຈົ້າຂາຍ 750 ເດ້. ເຮົາກໍຂາຍຖືກລົງມາ ເພາະວ່າເຮົາເປີດໃໝ່. ໂອ້ ຂາຍຖືກກວ່າໝູ່. ແມ່ນ. ຂາຍຖືກກ່ອນ ພຸ້ນກໍມີ. ແມ່ນ. ມັນເປັນຜ້າຫົ່ມບໍ່ຕອນນັ້ນ? ເປັນຮອບເປີ. ອໍ ເປັນທີ່ນອນຄືກັນ. ແມ່ນ. ທີ່ນອນອັນນ່າ ນິ້ມໆ ແບບເອົາໄປເສີມທັບທີ່ນອນແບບ. ໂອເຄ ເປັນໂກດັງເລີຍພີ່ນ້ອງເອີຍ ມາແວະເບິ່ງເດີ ຕົງຂ້າມອຸທຸມພອນກໍ່ສ້າງ. ຮ້ານເຈ້ເພິ່ນເອົາທີ່ນອນມາລົງໃໝ່ ມີຄົບວົງຈອນເນາະ ເຄື່ອງໃຊ້ໄຟຟ້າ ເຄື່ອງທີ່ນອນໝອນມຸ້ງ ແຕ່ກ່ອນບໍ່ມີ ແຕ່ກ່ອນຂາຍແຕ່ເຄື່ອງໃຊ້ໄຟຟ້າຢ່າງດຽວ. ນຳເຂົ້າມາ ໂອເຄ ໂອເຄ ມີຄົບເບິດເລີຍເນາະ ທີ່ນອນນ້ອຍ ທີ່ນອນໃຫຍ່. ໄປ ເວລາເຮົາກໍບໍ່ຫຼາຍ. ຂອບໃຈຫຼາຍໆເດີ. ໂອເຄ ໂອເຄ ມາ ມາ ເອົາຕູ້ເຢັນຂຶ້ນແລ້ວບາດນີ້ພີ່ນ້ອງເອີຍ ຊິຟ້າວກ່ອນ. ມາພີ່ນ້ອງເອີຍ ເຈ້ເພິ່ນຍັງບໍ່ທັນພ້ອມເຂົ້າກ້ອງ ວ່າຊັ້ນ ຍັງບໍ່ທັນອາບນ້ຳອາບໃນ ແຕ່ງໜ້າແຕ່ງຕາຢູ່ ກໍເລີຍໃຫ້ນ້ອງໆເພິ່ນມາຣີວິວໃຫ້ ເປັນຄົບວົງຈອນເນາະພີ່ນ້ອງ ທີ່ນອນ ໝອນມຸ້ງ ໂທລະທັດ ພັດລົມ ຕູ້ເຢັນ ມີຄົບຫັ້ນນະ ເຄື່ອງເຕົາອົບ ລີດເຄື່ອງ ລີດຜົງລີດຜ້າ ກາຕົ້ມນ້ຳຮ້ອນ ໝໍ້ຫຸງເຂົ້າ ອີ່ຫຍັງຕ່າງໆ ມີຄົບວົງຈອນເນາະ. ອັນນີ້ຕູ້ເຢັນນ້ອຍ ທີ່ເຮົາຊິມັກເຫັນໃນຫ້ອງພັກ ໃນໂຮງແຮມຕ່າງໆ ເພິ່ນຊິເອົາໄປຕິດໄວ້ນຳຫ້ອງ. ອັນນີ້ກະໜ້າຮັກດີ ສຳລັບແຊ່ນ້ຳແຊ່ອີ່ຫຍັງຊື່ໆ ແຕ່ວ່າແຊ່ຂອງຫຼາຍກໍບໍ່ໄດ້ນີ້ ແບບນີ້ ສ່ວນຫຼາຍເຫັນໃນໂຮງແຮມເຫັນແບບນີ້ ນ້ອຍໆນະພີ່ນ້ອງ. ແຕ່ກ່ອນເຈ້ເພິ່ນຊິຂາຍແຕ່ ສາວນ້ອຍເພິ່ນຊິຂາຍແຕ່ເຄື່ອງໃຊ້ໄຟຟ້າຊະສ່ວນຫຼາຍ ແລ້ວບັດນີ້ລະເຫັນທີ່ນອນ ໝອນມຸ້ງ ຜ້າຫົ່ມ ຜ້າແພ ມີຄົບຊຸດເນາະພີ່ນ້ອງເນາະ. ຄົບວົງຈອນເລີຍ ບັດມາເອົາຢູ່ນີ້ກໍໄດ້ ໄດ້ເບິດເນາະ. ທີ່ນອນນັບຕັ້ງແຕ່ 600 700 ບາດມີ 800 ພັບໄດ້ ນອນສອງຄົນສະບາຍ ແລະ ມີຢາງພາລາແທ້ພ້ອມ ຢາງພາລາປະສົມ ມີຄົບນະພີ່ນ້ອງ. ຖືວ່າໂອເຄ ຄົບວົງຈອນ. ມາແວະອຸດໜູນໄດ້ເດີພີ່ນ້ອງເດີ ຮ້ານປະຈຳ ຮ້ານແລກເງິນເພິ່ນກະເປັນກັນເອງ ທາງບ່າວລີກັບທີມງານ ທາງບ່າວຕຽງຫັ້ນແຫຼະ ກະຮູ້ຈັກກັນມາຫຼາຍຟ້າຫຼາຍປີແລ້ວພີ່ນ້ອງ ຊື້ນຳກັນ ຊື້ຫານຳກັນຕະຫຼອດ ມີເບິດເນາະ. ດຽວຫາເງິນຈ່າຍເພິ່ນກ່ອນ. ໃຫ້ເຮົາຊ່ອຍບໍ່? ໄດ້ບໍ່? ໂອເຄ ໂອເຄ. ທາງນີ້ຊິເປັນຜ້າທີ່ນອນ ຜ້າປູທີ່ນອນ ມີຄົບເຊັດ ຄົບຊາຍ. ຕິດແອໃຫ້ກັນແດ່ ຕິດສະກອດຕິດຫຍັງ ແລ້ວຊິເອົາຂຶ້ນນີ້ແຫຼະ ທ້າຍໆລົດ ແລ້ວຍາວໄປເລີຍພີ່ນ້ອງ. ຕອນນີ້ຜູກລົດໄຟຟ້າ ເຊືອກຟາງ ແຕ່ພາກັນດຶງເອົາລົດໄຟຟ້າລົງແລ້ວ. ຕອນແລກວ່າຊິໄດ້ຂຶ້ນເຊໂປນມື້ນີ້ ແຕ່ວ່າແມ່ເຂົ້າໂຮງໝໍກ່ອນ ແລ້ວກໍເລີຍງົດໄປ ແລ້ວບໍ່ໄດ້ຂຶ້ນ. ກໍຟັງເບິ່ງອີກມື້ສອງມື້ນີ້ແຫຼະ ຈັ່ງຊິໄດ້ເດີນທາງເນາະ ແລ້ວຈັ່ງວ່າກັນພີ່ນ້ອງເອີຍ. ຍາຍຂຽນບິນໃຫ້ແດ່ເດີ. ເຈົ້າ ເຈົ້າ ໄດ້ຢູ່ບໍ່? ໃຫ້ເຮົາຍົກບໍ່? ຈະໄດ້ບໍ່? ໂອເຄ ໄດ້ຢູ່ບໍ່ລະ? ດຽວ ເອົາຄຶ່ງນຳ. ໂອ້ ໂອເຄ ໂອ້ຍ ສຽວ ສຽວ. ຕັ້ງເອົາ ຕັ້ງເຂົ້າໄປຊິດໆເລີຍກໍໄດ້ຈ້ະ ໄປຕາມຕອນນັ້ນເລີຍ. ໂອເຄ ເອົາເຊືອກຟາງຜູກໃຫ້ແດ່. ບໍ່ມີຕົວໃໝ່ບໍ່? ມີບໍ່ຕົວໃໝ່? ອັນນີ້ຢ້ານວ່າມັນຫຍຸ້ງໂພດ ເຮົາດຶງໄວ້ນີ້. ກະຖະໜົນຫົນທາງກະດີຢູ່ດອກພີ່ນ້ອງ ໃຫ້ເຂົາເຈົ້ານີ້ໃຫ້ ເປັນສີຄຣີມໆ ສີຄຣີມໆທີ່ຄົນນິຍົມໃຊ້ ວ່າຊິເອົາສີແດງ ມັນຄືແຈັດໆໂພດ ກໍເລີຍຢ່າລະ ປ່ຽນເອົາສີນີ້ຊະ ເພາະວ່າຄົນໃຊ້ສ່ວນຫຼາຍເປັນສີຕົວນີ້ຢູ່ແລ້ວພີ່ນ້ອງ. ສີແດງມັນຮູ້ສຶກວ່າຊິເກົ່າໆໄວ ແລ້ວກໍຍີ່ຫໍ້ນີ້ບໍ່ມີ ແລ້ວກໍລາຄາຢາກແພງກວ່າ ກໍບໍ່ຢາກຊື້ຕົວແພງຫຼາຍປານໃດ ມັນກະຫຼຸດລື່ນກັນຫັ້ນນະ ເອົາໄວ້ຊ່ອຍເປັນແນວອື່ນເນາະພີ່ນ້ອງເນາະ. ໂອເຄ ພີ່ນ້ອງ ບ່າວລີເດີນທາງມາໄດ້ໄກເຕີບແລ້ວ ພໍດີຄຸຍກັບທາງແມ່ເພິ່ນ ແມ່ເພິ່ນໂທມາຫາ ກໍເລີຍຕັດຕອນໄປໜ້ອຍໜຶ່ງພີ່ນ້ອງເອີຍເນາະ. ທາງນ້ອງເພິ່ນມັດໃຫ້ຮຽບຮ້ອຍແລ້ວ ແຕ່ວ່າດຽວມາເບິ່ງຫຼັງ ເຊືອກຍານໆ ດຽວຊິມັດເຊືອກໃໝ່ກ່ອນເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ດຽວຕິດຕາມຊົມນຳກັນວ່າຕູ້ເຢັນນີ້ຊິເປັນຂອງໃຜເນາະ ຊິເປັນຂອງລຸງເຮີມບໍ່? ລຸງເຮີມລາວກໍຢາກໄດ້ຢູ່ ລຸງເຮີມລາວຢາກໄດ້ໄປໃສ່ເຮືອນໃໝ່ລາວຢູ່ ລຸງເຮີມ Channel ເຮົານີ້ແຫຼະ ລາວວ່າລາວເຊົ່າເຮືອນຢູ່ເຊໂປນ ແລ້ວບໍ່ມີຕູ້ເຢັນຢູ່ ອັນນັ້ນກໍຢາກໄດ້ຄືກັນ ຕອນນັ້ນກໍໄດ້ ຈັກຊິແມ່ນຂອງໃຜ ຕິດຕາມເບິ່ງນຳກັນເດີພີ່ນ້ອງເດີ. ບ່າວລີຂໍໂຕເດີນທາງກ່ອນ ແລ້ວຊິຟ້າວກັບໄປຢ້ຽມແມ່ອີກຢູ່ຝັ່ງໄທ ກໍຢ້ານມັນຄ່ຳ. ຢູ່ດີມີແຮງ ໂຊກໝານ ລ່ຳລວຍ ບາຍບາຍພີ່ນ້ອງ ແລ້ວຈັ່ງວ່າກັນ. ໂດຍໆ.